ດີນ້ອງຖ້ວຍທອງ. ໂດຍ ສະບາຍດີ. ເປັນແນວໃດ? ຊິເອົາໄປເອົາຫຍັງນີ້? ເອົານີ້ ເອົານີ້ ເອົາເລີຍ. ໂອ້ ແຂງແຮງແລ້ວບໍ່ພີ່ນ້ອງເອີຍເນາະ ອັນນີ້ ໄຄແນ່ແລ້ວ ໄຄແນ່ແລ້ວ. ໂດຍ. ໂຕ ເພາະວ່າຂຸດດິນບໍ່ໄດ້. ຮະ? ເພາະວ່າຂຸດດິນອອກດິນນຳບໍ່ໄດ້ ຂຸດແລ້ວມັນເຄືອນ. ມັນເປັນແນວໃດ? ເຈັບບໍ່? ເຈັບ. ບໍ່ສູງລາວເປັນຫຍັງ? ຄືວ່າຢ້ານເຮັດວຽກໜັກບໍ່ໄດ້ ຫຼືວ່າແນວນັ້ນແນວນີ້ບໍ່? ແນວໃດ? ນ້ອງຫຼ້າບໍ່ເຂົ້າໃຈໂຕນີ້ ງົງໆຢູ່ພີ່ນ້ອງເອີຍ. ຕ້ອງຄິດຕ້ອງກໍນະ ເຕະຕໍ້ ເຕະຕໍ້ນຳໝູ່ໃນໂຮງຮຽນເດ້. ລົ້ມ ລົ້ມ. ແມ່ນ ລົ້ມນະມ້າມແຕກ ແລ້ວໄປຜ່າຕັດ. ມ້າມແຕກ. ແມ່ນ ເພິ່ນເອົາມ້າມອອກເລີຍ. ເອົາ ລໍນ້ອງດາວກ່ອນເດ້ ມາໄດ໋. ອໍ ໂຕ ສ່ຳກັນຢູ່ໃນຄຸກ ສະບາຍດີບໍ່ ຢູ່ຂ້າງໃນນະ? ໂຕ ພີ່ນ້ອງເອີຍ ຫຼັງປີໃໝ່ ຫຼັງເທດສະການເນາະ ຢູ່ດີມີແຮງກັນສຸຄົນຢູ່ບໍ່? ໂດຍ. ພີ່ນ້ອງເນາະ ບໍ່ໄດ້ພົບພໍ້ກັນເນາະ ເປັນເວລາຫຼາຍມື້ພໍສົມຄວນ ພີ່ນ້ອງເອີຍ. ມາພົບພໍ້ກັບທາງນ້ອງສາຫຼ້າອີກຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ຈັ່ງໃດກໍພີ່ນ້ອງເອີຍເນາະ ໂດຍ ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ທາງຕ່າງປະເທດ ພີ່ນ້ອງເອີຍ ມາພົບພໍ້ກັບທາງນ້ອງຫຼ້າອີກຄືເກົ່າ ພີ່ນ້ອງເນາະ. ເນື່ອງຈາກຫ່າງຫາຍກັນໄປຫຼາຍມື້ພໍສົມຄວນ ພີ່ນ້ອງເອີຍເນາະ. ມື້ນີ້ກໍເປັນຈົບງານ ພີ່ນ້ອງ ຈົບງານແຕ່ມື້ວານນີ້ພຸ້ນແຫຼະເນາະ ງານເທດສະການກໍໄດ້ ພີ່ນ້ອງເອີຍ ສົງການ. ຈັ່ງໃດເນາະ ແມ່ໆ FC ໄປຫຼິ້ນທາງໃດກັນແດ່ ເມັ້ນບອກທາງນ້ອງຫຼ້ານຳເດີ ພີ່ນ້ອງເນາະ. ມ່ວນບໍ່ ຫຼັງເທດສະການປີນີ້ ພີ່ນ້ອງເນາະ. ຫຼືວ່າທາງນ້ອງຫຼ້າກໍບໍ່ໄດ້ໄປຫຼິ້ນໄກໆດອກ ພີ່ນ້ອງເອີຍເນາະ ຫຼິ້ນແຕ່ແຖວບ້ານນີ້ແຫຼະເນາະ ເພາະວ່າບໍ່ກ້າອອກໄປໄກປານໃດ ພີ່ນ້ອງເອີຍ. ກໍບໍ່ແມ່ນວ່າບໍ່ຫຼິ້ນ ຫຼິ້ນເນາະ ພີ່ນ້ອງເນາະ ໄປ ແຕ່ກໍບໍ່ໄດ້ຖ່າຍຄລິບໃຫ້ແມ່ໆ FC ເບິ່ງ ເພາະວ່າມີແຕ່ສຽງຕູ້ສຽງຫຍັງ ພີ່ນ້ອງເອີຍ. ມັນເຂົ້າໄປກໍຖ່າຍກໍມັນຕິດລິຂະສິດ ພີ່ນ້ອງເອີຍ ມັນລົງບໍ່ໄດ້ເນາະ. ນ້ອງຫຼ້າໄດ້ຖ່າຍແລ້ວ ແຕ່ກໍລົງບໍ່ໄດ້ ພີ່ນ້ອງເອີຍ. ໄປຖ່າຍວານນີ້ກໍໄດ້ເນາະ. ໄປ ຈັ່ງໃດ ພີ່ນ້ອງເອີຍ ມື້ນີ້ດຽວຊິເຂົ້າໄປເບິ່ງໄປຊົມນຳກັນນະ ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເຮົານັ້ນແຫຼະເນາະ. ນ້ອງດາວ ນ້ອງຈ້ອຍ ນ້ອງຖ້ວຍທອງ ບ່າວຊົງ ພີ່ນ້ອງເອີຍ ເອົາຄລິບລວດດຽວເລີຍ ພີ່ນ້ອງເນາະ. ເພາະວ່າແມ່ໆ FC ກໍຄືຄົງຊິຄິດຮອດແຫຼະ ພີ່ນ້ອງເອີຍ ເພາະວ່າບໍ່ມີໃຜເຂົ້າມາຖ່າຍຄລິບເລີຍເນາະ. ເພາະວ່າບໍ່ວ່າໃຜ ພີ່ນ້ອງເອີຍ ໃຜກໍຊິແມ່ນໄປຫຼິ້ນໄປຄືກັນນັ້ນແຫຼະເນາະ ເພາະວ່າເທດສະການປີໃໝ່ເນາະ ພີ່ນ້ອງເນາະ. ໃຜກໍຫຼິ້ນເພື່ອຄວາມມ່ວນ ຫາຄວາມສຸກໃຫ້ຕົວເອງນັ້ນແຫຼະ ພີ່ນ້ອງເອີຍ ໃຜກໍໄດ້ເນາະ. ໄປ ພີ່ນ້ອງເອີຍ ບັດນີ້ດຽວໄປເບິ່ງບັນຍາກາດນຳກັນເນາະ ພີ່ນ້ອງເນາະ. ຫ່າງຫາຍກັນຫຼາຍມື້ພໍສົມຄວນ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ເປີດພາບກໍໄດ້ ບັນຍາກາດຄຶ້ມໆເລີຍ ພີ່ນ້ອງເອີຍເນາະ. ຄືຝົນຊິຕົກນີ້ແຫຼະເນາະ. ຈັ່ງໃດເດ້ ແຕ່ລະຄົນ ຟື້ນແຕ່ນອນກັນຫຼືຍັງເນາະ ພີ່ນ້ອງເນາະ ຕື່ນແຕ່ນອນແລ້ວບໍ່ເນາະ. ນ້ອງຈ້ອຍ ນ້ອງດາວ ຄືມິດອິມຊິມຢູ່. ດຽວຍັງເຂົ້າໄປເບິ່ງ ພີ່ນ້ອງເອີຍເນາະ. ດຽວກ່ອນອື່ນກະມາເບິ່ງທາງນີ້ກ່ອນ ພີ່ນ້ອງເອີຍເນາະ. ເຮືອນນ້ອງດາ ແລ້ວກະເຮືອນນ້ອງຖ້ວຍທອງ ອັບເດດເບິ່ງອາການນ້ອງຖ້ວຍທອງເລີຍ ພີ່ນ້ອງເອີຍ ເປັນແນວໃດເນາະ. ດີຂຶ້ນຫຼືຍັງ? ນີ້ແຫຼະ ພີ່ນ້ອງເອີຍ ເຮືອນກໍຍັງຄືເກົ່າເນາະ ສະອາດຫູສະອາດຕາດັ່ງເດີມ ພີ່ນ້ອງເອີຍ. ແຕ່ກໍເລື່ອງຢາເລາະຢາແນວກໍຍັງທັນໄດ້ຢາດອກ ພີ່ນ້ອງເອີຍ. ມື້ນັ້ນກໍເກັບສີບໍ່ແລ້ວຊ້ຳ ພີ່ນ້ອງເອີຍ ມີແຕ່ຂູດບລັອກແກ້ວເນາະ ອ້ອມຮອບ. ໂອ້ ນ້ອງຖ້ວຍທອງ ເອົາແລ້ວ ເຫັນສຸກດໍແລ້ວ ພີ່ນ້ອງ ບັດນີ້ເນາະ. ຂູດບລັອກແກ້ວທົ່ວເບິດແລ້ວ ພີ່ນ້ອງ ອ້ອມເຮືອນ. ອໍ ເປັນແນວໃດເດ້ ບາດນີ້ເຮັດວຽກແລ້ວບໍ່ ຫຼືວ່າສຸກລໍແລ້ວ ພີ່ນ້ອງ? ເອົາ ຈັ່ງໃດ ພີ່ລືມແລ້ວ ພີ່ນ້ອງເອີຍ. ມາ ເຂົ້າມາເບິ່ງຂ້າງໃນກ່ອນ ຊວນແມ່ໆ FC ມາເບິ່ງຂ້າງໃນກ່ອນເນາະ ມາເບິ່ງຂ້າງໃນກ່ອນ ເປັນແນວໃດ. ນີ້ເດ້ ຍັງສະອາດງາມຄືເກົ່າ ພີ່ນ້ອງເອີຍ. ເນາະ. ນີ້ ທາງແມ່ກະຍັງຢູ່ນີ້ແຫຼະເນາະ. ເອົາ ສະບາຍດີທາງແມ່. ໂດຍ ສະບາຍດີ ພີ່ນ້ອງເອີຍເນາະ. ອ້າຍ ຫຼັງປີໃໝ່ພີ່ນ້ອງເອີຍ ບັນຍາກາດງຽບເຫງົາບາດນີ້ເນາະ. ຫຼັງເທດສະການພີ່ນ້ອງເອີຍ. ທາງແມ່ກະສະບາຍດີຄືເກົ່ານັ້ນແຫຼະພີ່ນ້ອງເອີຍເນາະ. ດຽວນ້ອງຫຼ້າໄປເບິ່ງຕໍ່ເດີແມ່. ພີ່ນ້ອງເອີຍ ໄປເບິ່ງທາງນ້ອງຖ້ວຍທອງກ່ອນ. ແມ່ໆ FC ຄືຊິຄິດຮອດແຫຼະ. ໂອ້ ທ່ານບຸນມາເຮົານີ້ ເຮັດຫຍັງບຸນມາ? ເຮັດຫຍັງ? ເບິ່ງໂທລະສັບບໍ່? ເອີ ໄປພີ່ນ້ອງເອີຍ. ດຽວນ້ອງຫຼ້າໄປພຸ້ນລະບາດນີ້ເນາະ. ເອົາໄປເບິ່ງຂ້າງນອກກ່ອນ ເບິ່ງນ້ອງຖ້ວຍທອງ ຄືວ່າເຫັນສຸກລໍ້ບາດນີ້. ເອົາ ສະບາຍດີນ້ອງຖ້ວຍທອງ. ໂດຍ ສະບາຍດີ. ເປັນແນວໃດ? ຊິເອົາໄປເອົາຫຍັງນີ້? ເອົານີ້ ເອົາເລີຍ. ອໍ ແຂງແຮງແລ້ວບໍ່ພີ່ນ້ອງເອີຍເນາະ ອັນນີ້ ໄຄແນ່ແລ້ວ ໄຄແນ່ແລ້ວ. ໂດຍ. ເອີ ໂຕ ຂຸດດິນບໍ່ໄດ້. ຮະ? ເພາະວ່າຂຸດດິນອອກດິນນຳບໍ່ໄດ້ ຂຸດແລ້ວມັນເຄືອນ. ມັນເປັນອະໄລ ເຈັບບໍ່? ເຈັບ. ນີ້ ເຈົ້າຢ່າຂຸດໄດ໋ເນາະ ເບິ່ງໄດ໋ພີ່ນ້ອງເອີຍ. ຂຸດເປັນດິນປັບພື້ນເຮືອນບໍ່? ແມ່ນ. ເອີ ຂຸດສອງບາດ ພີ່ນ້ອງເອີຍເນາະ ເຈັບວ່າຊັ້ນ. ຢ່າຂຸດເນາະ ມັນເຄືອງ ເວລາຂຸດມັນກໍຂະເຫຍົາເບິດແລ້ວພີ່ນ້ອງເອີຍ. ຄັນສຸກລໍ້ສຸກຫຍັງໄດ້ຢູ່ຕິ? ກໍໄດ້ຢູ່. ເອີ ລອງເບິ່ງກ່ອນ ລອງເບິ່ງ ລອງເບິ່ງ. ຄັນເຈັບລະຢ່າໄດ໋ເນາະ ຢ່າຝືນໄດ໋ ເຈົ້າໜ້າໄຂ່ໄດ໋ເນາະ. ພໍໄດ້ຂຸດອອກຫຼາຍເດ້ ຖ້ວຍທອງເນາະ ເບິ່ງ. ຮະ? ຫຼາຍ ຫຼາຍກວ່າເຮືອນຂ້ອຍບໍ່ຈັກນີ້ ຂຸດອອກ. ກວ່າຢູ່ແລ້ວ. ຫຶ? ກວ່າຢູ່ແລ້ວ. ອໍ ເຮີ້ຍ ນ້ອງຫຼ້າ ຄືວ່າຂຸດກໍບໍ່ແປັບດຽວໜຶ່ງເນາະ. ອ້າວ ສະບາຍດີບ່າວຊົງ. ພີ່ນ້ອງເອີຍເນາະ ສະບາຍດີກັນຄືເກົ່າເນາະ. ບໍ່ມີໃຜເປັນຫຍັງພີ່ນ້ອງເອີຍ ຍັງສອງສະຫາຍ ຕອນນີ້ຍັງບໍ່ທັນໄປເບິ່ງ ຄືນ້ອງດາວກັບນ້ອງຈ້ອຍພີ່ນ້ອງເອີຍ. ຈັກຟື້ນກັນຫຼືຍັງ ອັນນີ້ກໍຍັງບໍ່ຮູ້ພີ່ນ້ອງເນາະ. ບໍ່ຕິໃຜວ່າໃຜໄດ໋ພີ່ນ້ອງເອີຍເນາະ ສອງສາມມື້ຫຼິ້ນຄູ່ມື້ເນາະ. ໄດ້ບໍ່? ບໍ່ໄດ້ລະຢາ. ເອີ ບໍ່ໄດ້ລະຢາໄດ໋. ການສຸກ ເອົາສຸກລໍ້ເປົ່າເຈົ້າວ່າໄດ້ ກໍບໍ່ໄດ້ລະຢາໄດ໋ ເນາະ. ເອີ ລະຢາໄດ໋. ຕ້ອງຂຸດຫຼາຍອີ່ຫຼີເນາະນີ້. ເພື່ອຈະຄຸງຄານເນາະ. ແມ່ນ. ບໍ່ງ່າຍ. ໂອ້ ຕອນນັ້ນຂີ້ເຫງົາແຮງ. ອັນນີ້ກໍທາງພໍ່ໃຫ້ກໍ່ອັນຫ້ອງນ້ຳຢູ່ ຫາກໍກິນເຂົ້າອີ່ມພີ່ນ້ອງເອີຍ. ນ້ອງຫຼ້າວ່າຊິກໍ່ບ່ອນຕັ້ງສ້ວມນັ້ນແຫຼະ ຕັ້ງສ້ວມ ກໍ່ກ້ອນໜຶ່ງແລ້ວກໍເອົາດິນເຂົ້າ ເພິ່ນວ່າ. ດຽວຈັ່ງມາຂຸດນຳ ຖ່າຍຄລິບແລ້ວກ່ອນ. ເປັນຈັ່ງໃດບ່າວສົງ? ຄືວ່າເຫັນນ້ອງຫຼ້າເຫັນ ຄືວ່າ FC ເມັ້ນມາບອກຫຼາຍຄົນຢູ່ນະວ່າ ເອົ້າ ບ່າວສົງລາວເປັນຫຍັງ? ຄືວ່າຢ້ານເຮັດວຽກໜັກບໍ່ໄດ້ ຫຼືວ່າແນວນັ້ນແນວນີ້ບໍ່? ເອີ ແນວໃດ? ນ້ອງຫຼ້າບໍ່ເຂົ້າໃຈໂຕນີ້ ງົງໆຢູ່ພີ່ນ້ອງເອີຍ. ຕ້ອງຄິດກັນກ່ອນນະ ເຕະຕໍ່ ເຕະຕໍ່ໝູ່ໃນໂຮງຮຽນເດ້. ລົ້ມ ລົ້ມ ແມ່ນ ລົ້ມແລ້ວມ້າມແຕກ ແລ້ວໄປຜ່າຕັດ. ມ້າມແຕກ. ແມ່ນ ເພິ່ນເອົາມ້າມອອກເລີຍ. ມ້າມບ່ອນໃດນະ ຂ້ອຍບໍ່ຮູ້. ເອີ ຈັກຊິວ່າໃດເນາະ. ມັນຢູ່ບ່ອນໃດ? ມັນຢູ່ນີ້. ໃສ? ອໍ ຢູ່ນີ້ເລີຍ ອັນຕິດ ຄ້າຍໆຕິດກັນກັບຕັບຫັ້ນເດ້. ເຫັນບໍ່ ອັນເວລາເພິ່ນຂ້າງົວຂ້າຄວາຍ ອັນໂຕແດງໆມັນຫັ້ນເດ້. ໂຕນັ້ນແຫຼະ ເພິ່ນວ່າ ເພິ່ນຜ່າຕັດແລ້ວເພິ່ນວ່າ ບໍ່ຢາກໃຫ້ເຮັດໜັກ ເພິ່ນວ່າ ມັນຊິເຈັບ. ແລ້ວຕອນນີ້ເດ້ ຄືວ່າເຫັນເຮັດວຽກຢູ່ຊຸມື້ເນາະ. ເຮັດໄດ້ຢູ່ ແຕ່ຄັນແບບຍໍໜັກນີ້ບໍ່ໄດ້. ບໍ່? ແມ່ນໄດ້ ເຈັບອີ່ຫຼີໄດ໋. ເອີ ແບບຮູ້ສຶກເລີດ ຄັນເຮົາຍໍໜັກຫຼາຍ. ແບບວຽກທຳມະດາ ເຮັດຫັ້ນເຮັດນີ້ນີ້ເຮັດໄດ້. ແບບຂຸດແບບຊີ້ໄດ້ ພໍໄດ້ຢູ່ບໍ່? ໄດ້ ໄດ້. ແຕ່ຖ້າແບບເຮົາຍໍໜັກໆຫັ້ນນະ ແບບສົມມຸດວ່າ ເຫັນບໍ່ ຄືຂ້ອຍເຮັດແຕ່ລະເທື່ອຫັ້ນ ເວລາຂ້ອຍໂຈມກະສອບປູນນະ ຂ້ອຍຫາມເອົາ. ນ້ອງຫຼ້າເຫັນຢູ່ພີ່ນ້ອງ ແຕ່ລະເທື່ອບໍ່ເຫັນເດ້ ເພິ່ນແບບຍໍຜູ້ດຽວ ເພາະປູນປະຫຍັງເນາະ. ມັນໜັກ ມັນໜັກ ເຮົາຍໍແລ້ວເຮົາເຈັບໂລດ ຄັນແບບຍໍຜູ້ດຽວ. ອັນນີ້ຫາກໍຊິຮູ້ໄດ໋ ນ້ອງຫຼ້າບໍ່ໄດ້ຮູ້ໄດ໋ພີ່ນ້ອງເນາະ. ບໍ່ມີໃຜຮູ້ດອກ. ຄັນຮູ້ ຮູ້ແຕ່ນ້ອງວີຜູ້ດຽວຫັ້ນແຫຼະ. ບໍ່? ນີ້ນ້ອງວີໜ້າຊິຮູ້. ກໍບໍ່ເຄີຍເວົ້າໃຫ້ໃຜຟັງຈັກເທື່ອ ເປັນໝູ່ຄູ່ຫຼິ້ນນຳກັນກໍໜ້ອຍນະຊິຮູ້. ແມ່ນພີ່ນ້ອງເອີຍ ເພາະວ່ານ້ອງຫຼ້າກໍ ເອົ້າ ເພາະວ່າບໍ່ໄດ້ເບິ່ງຄລິບອ້າຍໆເພິ່ນ ເພາະວ່າບ່າວຈິດບໍ່ ຖ່າຍຖາມຫັ້ນນະ. ແມ່ນ ບ່າວຈິດຖາມທັງແມ່ເພິ່ນນະ ທັງແມ່ເພິ່ນເລົ່າໃຫ້ຟັງ. ທາງບ່າວຊົງເອງກໍບໍ່ເຄີຍເລົ່າໃຫ້ຟັງຈັກເທື່ອນະ ອ້າຍເພິ່ນເຂົ້າມາກໍໄດ້ ເນາະ. ອັນນີ້ກໍຍັງບໍ່ຮູ້ຊ້ຳນະພີ່ນ້ອງ. ເບິ່ງໄດ້ເນາະ ເຮັດວຽກກໍໄດ້ ພໍ່ແມ່ກໍຢາກໃຫ້ໄປເຮັດວຽກເຮັດງານຢູ່ໃສໄດ້ ເພິ່ນບໍ່ຢາກໃຫ້ໄປໄດ້. ແຕ່ເທື່ອກໍເພິ່ນແບບຢ້ານເຮົາໄປຖືກວຽກໜັກແຫຼະ ຢ້ານມັນເຈັບ ເພິ່ນວ່າ. ແມ່ນ ແມ່ນຫັ້ນແຫຼະເນາະ ແບບໄປເຮັດງານຢູ່ໄທຢູ່ຫຍັງເນາະ. ແມ່ນ ເຈີຍົກຂອງໜັກໆ ພໍແຮງ ອັນນີ້ກໍແມ່ນຄວາມຈິງໄດ໋ ອັນວ່າເຮັດໜັກນີ້ ໜັກແຕ່ເຈັບນີ້ ເຮັດຄືມັນຊິຈີກອອກຈາກກັນນີ້ ເວລາເຮົາຍໍໜັກໆ. ດຽວນີ້ໄດ໋. ແມ່ນ. ຄັນຍໍໜັກໆ ເວລາເຮົາຍໍແບບອີ່ຫຍັງໜັກໆເລີຍ ກໍຄືມັນຊິຈີກອອກຈາກກັນເລີຍນະ. ພີ່ນ້ອງເນາະ. ແມ່ນ. ນ້ອງຫຼ້າກໍຍັງຫາກໍຮູ້ພີ່ນ້ອງວ່າເພິ່ນເປັນອັນນີ້ ອັນນີ້ບໍ່ໄດ້ຈັກເລີຍ ຢູ່ນຳກັນແຕ່ດົນກໍຍັງບໍ່ຮູ້ ບໍ່ຮູ້ໃດເນາະ. ປະມານ 20-30 ໂລນີ້ແຫຼະ ກະໄດ້ຢູ່ ເຮັດໄດ້ຢູ່ ອັນວ່າໜັກກະ ຄັນ 50-60 ຂຶ້ນເມືອລະຍອມແຫຼະທາງນີ້. ຍາກເນາະ. ແມ່ນ. ຖືວ່າຮູ້ສຶກໂລດຄັນຍໍກໍໄດ້. ຄືຕອນນັ້ນເດ້ ອັນແບກເຂົ້າຂຶ້ນເຮືອນ ມາແຕ່ນາແຫຼະ ແບກຂຶ້ນເຮືອນ ເຮືອນຂ້ອຍຄືວ່າແນວມັນສູງ ມັນສູງ ແບກເຂົ້າກັບໝູ່ສາມຄົນ ຂຶ້ນເຮືອນນະ ກໍບໍ່ໄດ້ຫຼາຍດອກ ເຂົ້າ 30-40 ກະສອບນີ້ແຫຼະ ແຕ່ວ່າແບກຂຶ້ນສູງເຈັບ. ເຈັບກໍບໍ່ໄດ້ບອກແມ່ໄດ໋ຕອນນັ້ນ ພໍດີສາມມື້ຕິດເລີຍ ຍັງບໍ່ໄດ້ບອກແມ່. ອັນນີ້ຄືກັນເນາະ ວ່າໄດ໋ບໍ່ບອກເນາະ ເຈັບອີ່ຫຍັງກໍບອກ ບອກ ພັກຜ່ອນ ບໍ່ເຮັດ ເບິ່ງເນາະ ຟັງເບິ່ງໃຫ້ໄດ້. ຖ້າວ່າຢູ່ນຳນີ້ວ່າບໍ່ກ້າບອກ ຢູ່ນຳລຸງຫຍັງບໍ່ກ້າບອກ ບໍ່ແມ່ນເນາະ ຕ້ອງບອກເດ້. ໂດຍ ອັນນີ້ໃຜບໍ່ຮູ້ເຂົາ ໃຜກໍບໍ່ຮູ້ເນາະ ອັນກໍບໍ່ຮູ້ພີ່ນ້ອງວ່າຄົນແຂງແຮງປົກກະຕິ ບໍ່ໄດ້ຈັກເນາະ ໃຜຄືກັນແຫຼະ ມັນກໍຕ້ອງໃຊ້ແດ່ພີ່ນ້ອງເອີຍ. ຄັນເຮົາບອກ ຮູ້ຈັກແລ້ວບັດນີ້ ໃຜຄືແມ່ນໃຄແດ່ພີ່ນ້ອງເອີຍ. ໂຕມັນໜັກກໍຊິຊ່ອຍຍໍກັນນັ້ນແຫຼະບັດນີ້ເນາະ. ນ້ອງຫຼ້າກໍຫາກໍຊິຮູ້ໄດ໋ພີ່ນ້ອງເອີຍເນາະ. ແບບສັງເກດເບິ່ງ ເຫັນແຕ່ເທື່ອນີ້ ຂ້ອຍບໍ່ເຄີຍຍໍຜູ້ດຽວເທື່ອກັບບ່າວປູນນະ. ນ້ອງຫຼ້າເຫັນສັງເກດເບິ່ງຢູ່ພີ່ນ້ອງເອີຍ ແລ້ວເທື່ອແບບບໍ່ເຄີຍຍໍແບບໂຈມມາໃສ່ຜູ້ດຽວຫັ້ນນະເນາະ. ເຫັນແຕ່ນ້ອງຈ້ອຍດອກ ປຸບປັບປຸບປັບຜູ້ດຽວລາວ ຜູ້ດຽວກໍເອົາ. ເຈົ້າຫ້ອງໄປຫາມເອົາ ຄັນຫາມນະຫາມໄດ້ແຄ່ນີ້. ຄັນແມ່ນເອົາຜູ້ດຽວນີ້ ໂອ້ຍ ຍອມ ຂ້ອຍກໍເຮັດບໍ່ໄດ້. ຄັນເອົາຜູ້ດຽວນີ້ກໍເອົາຂຶ້ນໃກ້ນີ້ໄດ້ຢູ່ ຄັນແມ່ນໃຫ້ໂຈມໄປໄກນີ້ບໍ່ໄດ້. ບໍ່ໄດ້ເນາະ. ແມ່ນ. ຮູ້ສຶກເຈັບເນາະ ມັນຈັກເຂັມຜ່າຕັດຫຼາຍເນາະ. ໂອ້ ຫຼາຍເດ້ ສຸດເລີຍເນາະ. ຄືບໜຶ່ງນະ ຄວາມຍາວ ຄືບໜຶ່ງພີ່ນ້ອງ. ນີ້ມັນຫົດຊື່ໆ ແຕ່ກິນແຮງຍາວ. ຄືບໜຶ່ງເລີຍ ພໍດີຄືບນີ້ 30 ເຊັນພຸ້ນແຫຼະ ພຸ້ນເນາະ. ປາດໂທ້ ແລ້ວຄິດເບິ່ງລຸງຖ້ວຍນັ້ນ ນີ້ມືໜຶ່ງຍັງ 36 ເລີຍ 36 ເຂັມເນາະ. ແມ່ນ. ອັນນີ້ເປັນຄືບພີ່ນ້ອງເອີຍ. ຍັງຕົກຮ້ອຍພຸ້ນບໍ່ຈັກ. ໂອ້ຍ ພຸ້ນແລ້ວເນາະ ເຂົ້າມາຮ້ອຍປາຍພຸ້ນ. ເອົາຊະ ເຫັນ FC ແມ່ນບໍ່ ບອກ ນ້ອງຫຼ້າເອີຍ ເບິ່ງໄດ້ ບ່າວຊົງຢ້ານລາວເຮັດວຽກໜັກບໍ່ໄດ້ວ່າ ພີ່ນ້ອງເອີຍ. ອັນນີ້ກໍບໍ່ຮູ້ເນາະ ຄັນຊິຮູ້ແນວນີ້ກໍ ຕອນມັນໜັກກໍຄືຊິຊ່ອຍກັນ. ເບິ່ງໄດ້ຂຸດດິນຂຸດຫຍັງກໍເຈັບ ແລ້ວກໍພັກຜ່ອນ. ໄດ້ຢູ່ ໄດ້ຢູ່. ແຕ່ວ່າລຸ້ນ 30 ປາຍໂລຍໍໄດ້ເນາະ. ແມ່ນ ໜ້າຊິໄດ້. ຄັນ 40-50 ໂລນີ້ ໂອ້ 40-50 ໂລຂຶ້ນເລີຍ ຍາກເນາະ ຮູ້ສຶກເຈັບໂລດ. ແມ່ນ. ເອົາ ຈັ່ງໃດດຽວໄປເບິ່ງທັງສອງສະຫາຍນຳກ່ອນ ພີ່ນ້ອງເອີຍ. ຫຼັງປີໃໝ່ສະບາຍດີສຸຄົນຢູ່ບໍ່? ບໍ່ມີໃຜເປັນຫຍັງລະວ່າເນາະ? ໄປເບິ່ງກ່ອນ ຟື້ນແລ້ວບໍ່ນ້ອງຈ້ອຍກໍໄດ້. ໂຕ ອັນນີ້ຖ່າຍຄວາມຈິງໄດ້ພີ່ນ້ອງເນາະ. ດຽວໄປເບິ່ງເບິດສູ່ຄົນ ນ້ອງຈ້ອຍ ນ້ອງດາວເນາະ ຟື້ນກັນຫຼືຍັງ? ໃສນ້ອງຈ້ອຍເພິ່ນ ຍັງທັນຕື່ນຈັກພີ່ນ້ອງເອີຍ. ໂອ້ ນ້ອງຫຼ້າກໍຖ່າຍແຕ່ເຊົ້າຢູ່ໄດ໋ພີ່ນ້ອງເນາະ. ຈ້ອຍ ຈ້ອຍ ເອີຍ ຈ້ອຍ ເຈັດພີ່ນ້ອງເນາະ. ອໍ ພີ່ແນ່ ຖ່າຍຄລິບຢູ່. ເອົາມາພີ້ກ່ອນໜ້ອຍໜຶ່ງ. ປະຕູເຮືອນເພິ່ນງາມເນາະພີ່ນ້ອງເນາະ ລົງສີໃໝ່ລະງາມເລີຍ. ໂອ້ ຖືວ່າງາມແດງ. ປັນສີອິດທິບົດບານເລີຍພີ່ນ້ອງເອີຍ. ງາມໆໆໆ ຄັກເນາະ ແດງຕ້ອງເລີຍພີ່ນ້ອງເອີຍ. ນີ້ ແດງຈົນເຫຼື້ອມເນາະນີ້. ເອົາຊະພີ່ນ້ອງເອີຍເນາະ ດຽວໄປຕໍ່ຢູ່ພຸ້ນຊະ ຍັງບໍ່ກວນນ້ອງເພິ່ນແຫຼະພີ່ນ້ອງເອີຍ ໃຫ້ເພິ່ນຫາພັກຜ່ອນສາກ່ອນເນາະ. ຍັງນອນຢູ່ພີ່ນ້ອງ ສະຫຼົບຢູ່ ນ້ອງຈ້ອຍກໍໄດ້. ໄປເບິ່ງທາງນ້ອງດາວຕໍ່ຊະເນາະ. ຄັນບໍ່ເຫັນກະຊິກັບມາວຽນຢູ່ພີ້ຄືເກົ່າແຫຼະພີ່ນ້ອງເອີຍ. ຈັ່ງໃດກະອັບເດດໃຫ້ແມ່ໆ FC ເບິ່ງກ່ອນເນາະ ເປັນແນວໃດແນວໃດກໍໄດ້. ຫຼັງປີໃໝ່ເທດສະການ ຢູ່ດີມີແຮງສູ່ຄົນຢູ່ບໍ່ເນາະ. ຄືນ້ອງຈ້ອຍທອງກໍຄືໄຄແດ່ພີ່ນ້ອງເອີຍ ແຕ່ກໍເຮັດວຽກໜັກບໍ່ໄດ້ເນາະ. ຕົວນ້ອງຈ້ອຍທອງກໍໄດ້ ເວລາເປັນຫຍັງຂຸດບໍ່ໄດ້ພີ່ນ້ອງ ເວລາສັບດິນໜັກໆແດ່ ເພິ່ນວ່າສັບແລ້ວເຈັບ ຂຸດແລ້ວເຄືອງໂລດ ນຳຫົວເພິ່ນນະພີ່ນ້ອງ. ພີ່ນ້ອງເອີຍເນາະ ດາວເອີຍ ໄປໄຂປະຕູໃຫ້ແດ່ ຢູ່ເຮືອນຢູ່ບໍ່? ເອີຍ ພີ່ນ້ອງເອີຍເນາະ ໂອ້ ເຫັນແຕ່ຊ່ອງແຕ່ປະຕູບາດນີ້ ຊ່ຳກັນຢູ່ໃນຄຸກບາດນີ້. ເພິ່ນລັອກກະແຈພີ່ນ້ອງ ປະຕູເຮືອນລະໄຂ ປະຕູເນາະ ໄຂ ແຕ່ຊິຢູ່ ນຸ່ງເສື້ອ ໂອ້ຍ ສະແດງວ່າຍັງຢູ່ໃນຊະ ເພິ່ນລັອກປະຕູເຮືອນພີ່ນ້ອງນີ້ ວ່າກະແຈຢູ່ໃນ. ລໍສາກ່ອນເນາະ ລໍເພິ່ນອອກມາຮັບກ່ອນ. ປະຕູຮົ້ວເພິ່ນຮຽບຮ້ອຍແລ້ວບໍ່ ສີເນາະ. ຜູ້ຊ່ວຍກໍຍັງບໍ່ເຫັນພີ່ນ້ອງເອີຍ. ເມົາບໍ່ຟື້ນບໍ່ ຜູ້ຊ່ວຍເຮົານີ້ເນາະ. ຫຼືວ່າແນວໃດ ຜູ້ຊ່ວຍກໍຍັງທັນໄດ້ມາພີ່ນ້ອງເອີຍ. ເອົາ ລໍນ້ອງດາວກ່ອນເດ້ ມາໄດ້. ອໍ ໂຕ ສ່ຳກັນຢູ່ໃນຄຸກ. ສະບາຍດີບໍ່ ຢູ່ຂ້າງໃນນະ? ສະບາຍດີ. ໄຂປະຕູກ່ອນເນາະ. ເອົາຢ້ານໝາອອກ. ໝາຂີ້ດື້ຢູ່ເນາະ ໄປຫາກິນໄກ່ຂ້ອຍຈະເບິດ ໄກ່ນ້ອຍຂ້ອຍນະ ໝາໂຕນີ້ນະ. ຂັງໄວ້ໂລດ ຢ່າໃຫ້ມັນອອກເລີຍ. ມັນອອກ ອັນນີ້ ອັດໄວ້. ເອົ້າ ຄືຊຸກໝໍ້ນະ ມື້ນັ້ນຄືຝືດບໍ່ ປະຕູນະ? ຝົນຖືກຫຼາຍຝືດ. ຮະ? ນ້ຳຝົນຖືກຫຼາຍຢາກຝືດເນາະ. ມື້ນັ້ນລະຝືດ ມື້ນີ້ໝໍ້ນແລ້ວ ຄືມັນໝໍ້ນນີ້ລະ. ເຈົ້າກໍຢ່າລັອກກໍເຮີ້ຍ ເຈົ້າຂ້ອຍກໍຊິອອກ ວ່າໄດ້ຊິຂັງຂ້ອຍໄວ້ເລີຍ. ເອີ ເນາະ ລັອກຕົວນັ້ນຊື່ໆ. ເອົາ ສະບາຍດີທາງນ້ອງດາວເນາະ. ໂອ້ ສະບາຍດີ. ໂທ້ ພີ່ນ້ອງເອີຍ ຫຼັງປີໃໝ່ ຫຼັງເທດສະການເນາະ ຢູ່ດີມີແຮງກັນສູ່ຄົນຢູ່ບໍ່? ໂດຍ. ເມື່ອກີ້ນີ້ໄປເບິ່ງທາງຫົວໜ້າຈ້ອຍເຮົາ ຍັງບໍ່ຟື້ນ ນອນຢູ່ ພີ່ນ້ອງເອີຍເນາະ. ຈ້ອຍ ຈ້ອຍ ຢູ່. ໂອ້ຍ ຫາຍຢູ່ບໍ່? ນ້ຳເຢັນເອົາມາໃຫ້ກິນດູ. ຫາຍຢູ່ບໍ່? ເອົາມາໃຫ້ແດ່. ມາຢ້ຽມເຮືອນຕ້ອງກິນນ້ຳແລ້ວເນາະ ຈັ່ງຄື ຢາກກິນນ້ຳເດ້. ເອີ້ນເພິ່ນພີ່ນ້ອງເອີຍ ຍັງຄືເກົ່າເນາະ ງາມ ສະອາດຫູສະອາດຕາຄືເກົ່າ ເຫຼືອມມາກ. ນ້ຳຍັງບໍ່ເຢັນ ນ້ຳຫາລາວເຂົ້າ ຫາເຂົ້າ ເຂົ້າກິນນະ ຢາກ ມາເຮືອນນ້ອງດາວລາວກິນເບິດນະ. ນ້ຳລາວເຂົ້າ. ຂອບໃຈ ຂອບໃຈ ນ້ອງຫຼ້າກໍໄດ້ພີ່ນ້ອງເນາະ. ຊິມາອັບເດດໃຫ້ແມ່ໆ FC ເບິ່ງວ່າ ອັບເດດເບິດສູ່ຄົນເລີຍ ຄລິບດຽວ ໂລດດຽວ ນັບຕັ້ງແຕ່ບ່າວສົງ ນ້ອງຈ້ອຍທອງ. ເຈົ້າຮູ້ຢູ່ບໍ່ ບ່າວສົງລາວເປັນຫຍັງ? ຍັງເລີຍ. ຮະ? ຍັງ. ບ່າວສົງກໍຫາກໍຊິຮູ້ພີ່ນ້ອງ ນ້ອງຫຼ້າກໍໄດ້ ຄືວ່າແຕ່ລະເທື່ອກໍບໍ່ຮູ້ເນາະ ໃຊ້ວຽກເພິ່ນກໍໃຊ້ແດ່ ກໍຮູ້ໄດ້ວ່າເພິ່ນເຮັດວຽກໜັກບໍ່ໄດ້ ເພິ່ນຜ່າຕັດດາວເອີຍ. ອໍ. ໄປສັງນີ້ ໃນບໍ່ ບ່ອນເອີ້ນຫຍັງບ່ອນນີ້ນະ ມ້າມບໍ່ ຫຼືວ່າແນວໃດ? ໂອ້ ເພິ່ນວ່າມ້າມ ມ້າມ ຜ່າຕັດມ້າມ. ເອົ້າ ຫາກໍຮູ້ກັນເດ້ນີ້. ອັນນີ້ກໍຫາກໍຮູ້ພີ່ນ້ອງເອີຍ ເພິ່ນວ່າເວລາຍໍອັນປູນໜັກໆນີ້ ເຈັບໂລດເພິ່ນວ່າ. ອໍ. ເປັນຄືບພຸ້ນໃດ ບໍ່ພີ້ ຈົນຊິສຸດເລີຍ ຈົນຊິຮອດທະລຸອັນເອິກເລີຍ. ປາໂຕ ຕົວເອງວ່າ ພິລຶກອີ່ຫຼີ. ອັນນີ້ກໍຍັງບໍ່ຮູ້ຄືກັນວ່າເພິ່ນເປັນແນວນີ້ຫວາ ເພາະວ່າແຕ່ລະເທື່ອກໍເຫັນຢູ່ວ່ານ້ອງເພິ່ນຍໍປູນ ຍໍ ແຕ່ວ່າບໍ່ໄດ້ຍໍຜູ້ດຽວ ເພິ່ນບໍ່ເຫັນເພິ່ນຍໍຜູ້ດຽວຈັກເທື່ອ ແຕ່ລະເທື່ອກໍ ບໍ່ເຄີຍໄດ້ຍິນເພິ່ນເວົ້າໃຫ້ຟັງຈັກເທື່ອ. ເອົ້າ ອັນນີ້ກໍບໍ່ຮູ້ຄືກັນ ຫາກໍຮູ້ໄດ໋. ອັນນີ້ກໍເຂົາວ່າເພິ່ນບໍ່ໄດ້ເລົ່າສູ່ຟັງໄດ໋. ອັນນີ້ກໍເຫັນມາຈາກອັນ FC ເພິ່ນເມັ້ນມາບອກຢູ່ ຈັກ ບ່າວຈິດບໍ່ຖ່າຍແມ່ນຫະ ບ່າວຈິດຖ່າຍຄລິບ ບ່າວຈິດຖ່າຍຄລິບ ແລະ FC ເມັ້ນມາບອກວ່າ ຢາກໃຫ້ບ່າວສົງຍໍໂຕມັນໜັກຫຼາຍເດີ ໂຕມັນໜັກກໍຊ່ອຍກັນໄປ. ອັນນີ້ກໍວ່າຖາມເພິ່ນຢູ່ວ່າ ເຮັດໄດ້ຢູ່ ເພິ່ນກໍວ່າເຮັດວຽກ ແຕ່ກໍໂຕມັນໜັກໆນີ້ເພິ່ນຊິບໍ່ຍໍ ພີ່ນ້ອງເອີຍເນາະ. ມັນຊິເຈັບໝ່ອງແຜນະ ມັນໜັກ ເຈັບເດ້ ມັນຫຍິບຫຼາຍພຸ້ນເນາະ. ແມ່ນ. ຄິດເອົາ ນ້ອງໄກ່ທອງນິ້ວດຽວຍັງ 30 ປາຍເຂັມ ລາວເປັນຄືບພຸ້ນ. ຈັກຊິແມ່ນຈັກເຂັມ ຄຳວ່າ 100 ປາຍ ຈັກຄຳວ່າ 100 ພຸ້ນເນາະ ຄຳວ່າ 100 ກວ່າພຸ້ນ ພີ່ນ້ອງເອີຍ. ມັນເລິກໄດ໋ບາດນີ້ ຫຍິບທ້ອງເນາະ ເວົ້າງ່າຍໆຄືຫຍິບທ້ອງນະ. ເອີຍ ວ່າແລ້ວໄປເຍືອງໄດ໋ ພີ່ນ້ອງເອີຍ ຢ້ານ. ຈັ່ງໃດຫຼັງປີໃໝ່ ສະບາຍດີທຸກຄົນເນາະ. ໂດຍ ສະບາຍດີ ຢູ່ດີມີແຮງ ພີ່ນ້ອງເອີຍ. ຍັງແຕ່ຫົວໜ້າເຮົາໄດ້ຟື້ນຢູ່ ເຂົ້າໄປຫາຫົວໜ້າ ໂອ້ຍ ນອນກ່ອນ ນອນຢູ່ ພີ່ນ້ອງ ນ້ອງຈ້ອຍ. ນ້ອງຊ່ວຍບ່າວສົງປັບພື້ນເຮືອນ ທ່ານນະ. ມາປັບພື້ນເຮືອນ. ເທພື້ນບໍ່? ປັບໄວ້ນະ ມື້ອື່ນຊິເທພື້ນ. ອໍ. ກິນເຂົ້າຫຼືຍັງເຊົ້ານີ້? ຍັງ. ຍັງຢູ່. ຍັງ. ຖືວ່າຍັງຢູ່ ພີ່ນ້ອງເນາະ. ອັນນີ້ກໍຫາກໍກິນ ນີ້ແຫຼະ ຫຼັງສົງການ ເບິດເງິນຫຼາຍ ຕື່ນເຊົ້າມາກິນໝີ່ ກິນໝີ່ ພີ່ນ້ອງເອີຍ ມື້ເຊົ້ານີ້ ກິນລວກໝີ່ ຕົ້ມໝີ່ ແນ່ວ່າຊິສັ່ງເນາະ. ດີແລ້ວຍັງໄດ້ກິນໝີ່ ດີກວ່າຈ້ຳແຈ່ວ. ແມ່ນ ບໍ່ຈ້ຳແຈ່ວເນາະ ຍັງມີເງິນຊື້ໝີ່ຢູ່ເນາະ. ຍັງມີເງິນຊື້ໝີ່. ນ້ອງດາວເດ້ ເບິດຕົວ ເລີະເລີະ ຮະ. ອັນນີ້ກໍມີແຕ່ຊີ້ນໝູແລ້ວກັບອັນນີ້ລະ ປາກະປ໋ອງ. ເອີ ໄດ້ຢູ່ເນາະ ຍັງມີສະບຽງເກັບຢູ່. ໂດຍ. ເວົ້າພື້ນເງິນຄຳຫັ້ນແຫຼະ ຫຼິ້ນສົງການເບິດແລ້ວບໍ່ ຫຼືວ່າຍັງຢູ່? ໂດຍ. ນະ ຍັງຕິດໂຕກໍບໍ່ຫຼາຍດອກ. ໄວ້ໃສ່ນ້ຳໝອກນ້ຳມັນລົດຫັ້ນແຫຼະເນາະ. ໂດຍ. ບໍ່ເປັນຫຍັງເນາະ ຍາມຫຼິ້ນພີ່ນ້ອງເອີຍ ຍາມຫາຍັງຫາ ນີ້ລະ ຫຼິ້ນກໍຫຼິ້ນກໍເພື່ອຫາຄວາມສຸກໃຫ້ຕົວເອງນັ້ນແຫຼະ ເພື່ອຄວາມມ່ວນ ວ່າງ່າຍເນາະ. ປີໜຶ່ງມີເທື່ອໜຶ່ງ ປີໜຶ່ງມີເທື່ອໜຶ່ງ ພີ່ນ້ອງເອີຍ ໃຜກໍຫຼິ້ນເບິດ ໃຜກໍໄດ້ເນາະ. ຍັງບໍ່ທັນເຮັດກິນບໍ່? ຍັງ ວ່າຍັງຢູ່. ເນາະ. ເຮັດ ວ່າລາວງຽບເຫງົາ ເຂົ້າມາຫຼິ້ນນຳເພິ່ນກ່ອນນະ ເຫັນນັ່ງງຽບຜູ້ດຽວວ່າ ເຂົ້າມາຫຼິ້ນທັກທາຍເພິ່ນກ່ອນນະວ່າ ຄິດວ່າຊິບໍ່ຢູ່ໄດ໋ ເມື່ອກີ້ນີ້ ເອົ້າ ປະຕູເຮືອນໄຂ ປະຕູຮົ້ວຄືລັອກ ເອີ້ນຫາຢູ່ເວີກໆຢູ່. ສັ່ງໝາອອກ. ໝາເຈົ້າອອກໄປຫາກິນໄຂ່ ລູກໄກ່ຂ້ອຍເບິດ. ໝາມັນອອກວານນີ້ກະຂັງເຮືອນບົນມື. ໄກ່ເຈົ້າໄດ້ໃສ່ເບິດໄກ່ມັນນະບໍ່? ເອົາໄປໃຫ້ເຂົາເບິດລະ. ເອົາໄປເບິດລະ? ໂດຍ. ເອົາໄປໃຫ້ອັນໃຜລ້ຽງ ໃຫ້ຜູ້ເຖົ້າບໍ່ ຫຼືວ່າ? ໂດຍ. ໃຫ້ຍ່າ ໃຫ້ຍ່າລ້ຽງ. ໂດຍ. ແມ່ນແຫຼະ ເອົາໄວ້ຢູ່ນີ້ມັນກໍຂີ້ຊິເຮືອນເນາະ. ແມ່ນ ມັນເປື້ອນ ມັນເປື້ອນ ພີ່ນ້ອງເນາະ. ເຮົາລ້ຽງເປັດລ້ຽງໄກ່ບໍ່ເປັນຕາດອກ ຄັນວ່າເຮົາບໍ່ມີສວນຕ່າງຫາກລ້ຽງເນາະ. ໂດຍ. ມີຄອກຕ່າງຫາກ ຫຼືວ່າຢູ່ເນາະ ນອກເຮືອນເຮົາມີດິນອີກບ່ອນໜຶ່ງເນາະ. ແມ່ນ. ພໍໄດ້ເຮັດຄອກເຮັດຫຍັງໃຫ້ມັນຢູ່ ພີ່ນ້ອງ ລ້ຽງ ເວົ້າງ່າຍຄືເຮັດກົງໃຫ້ມັນເລີຍນະເນາະ. ແມ່ນ. ຄັກ ລ້ຽງໄກ່ ບ່ອນເປື້ອນກໍໃຫ້ມັນເປື້ອນບ່ອນດຽວ ພີ່ນ້ອງ. ຖ້າເຮົາບໍ່ປ່ອຍຫຼາຍກໍມັນຈ່ອຍໄກ່. ແມ່ນ ຈ່ອຍແລ້ວເນາະ ເຮົາມີແນວເກືອມັນ. ແມ່ນ. ເຮົາມີແນວເກືອມັນຊຸມື້ ໄດ້ເນາະ ເຮັດວ່າຈັກຊິໄດ້ຊື້ເຂົ້າກິນເນາະ ຈັກໄດ້ວ່າຊິອັນນີ້ອີກ ພີ່ນ້ອງເອີຍ ບໍ່ງ່າຍ ຊິເອົາເງິນມາໃຊ້ຊື້ເອົາເນາະ ຈັກລ້ຽງເປັດລ້ຽງໄກ່. ໂດຍ. ດີແລ້ວ ນ້ອງດາວກໍລ້ຽງໝາໂຕໜຶ່ງໄວ້ໃນເຮືອນ ລ້ຽງດຽວ ເພາະວ່າມັນເຝົ້າເຮືອນ ດີ ມັນເຝົ້າເຮືອນ ເວລາກາງຄືນຍັງ ມັນເຫົ່າ ເຫັນໃຜກໍເຫົ່າໄດ້ ມັນເຫົ່າຢູ່ບໍ່? ແມ່ນ. ຢ້ານວ່າເນາະ ເຫັນໃຜຍ່າງເຂົ້າມາວ່າ ເລຍແຂ້ງເລຍຂາເຂົາບໍ່ແຮງນະ ບໍ່ແມ່ນ ໜ້າຈະຄົນເຄີຍເຫັນບໍ່ ມັນ ເຫັນແລ້ວມັນແລແຂ້ງແລຂາ. ແຕ່ວ່າເຂົາມາບໍ່ເຫົ່າ ມີແຕ່ຖິ້ມດີແຂ້ງດີຂາ ເອົ້າ ແຮງປະຕູ ແຮງປະຕູບໍ່ອັດນີ້ ມັນເຫົ່າກາງຄືນ ມັນແລ່ນອອກມາໃສ່ ຢ້ານມັນກົບເຂົາຫັ້ນແຫຼະ. ເລີຍລັອກໄວ້ ລັອກໄວ້ປະຕູ. ແມ່ນ ໃຫ້ມັນເຫົ່າຢູ່ໃນເຮືອນ. ໄປກັດຄົນ ແຕ່ບໍ່ແມ່ນວ່າໂຈນຫຍັງເນາະ ກັດຄົນຍ່າງມາແຕ່ນາ ເຂົາບໍ່ແຮງເນາະ ເຂົາຍ່າງມາແຕ່ນາເຂົາ ໄປໂທດອີກແລ້ວພີ່ນ້ອງເອີຍ. ເອົາມັນກັດເຂົາ. ຜູ້ຊ່ວຍກໍຍັງບໍ່ມາເນາະ ຜູ້ຊ່ວຍ ຍັງບໍ່ເຫັນ ຍັງບໍ່ຟື້ນຈັກເນາະ ເມົາຈັກພີ່ນ້ອງເອີຍ. ເມືອຂຶ້ນເຮືອນພຸ້ນແຫຼະ ບໍ່ເຫັນເລີຍ. ແມ່ນ ພີ່ນ້ອງເອີຍ ເຫັນຢູ່ ທາງບ່າວພຸດເພິ່ນນີ້ ເພິ່ນຂີ່ລົດໄກ. ນ້ອງຫຼ້າກັບພໍ່ເພິ່ນຕັ້ງແຕ່ມື້ຂຶ້ນເຮືອນນ້ອງຫຼ້າພຸ້ນແຫຼະພີ່ນ້ອງເອີຍເນາະ ແລ້ວກໍງຽບເລີຍ ບໍ່ເຫັນເລີຍ. ຈັກເພິ່ນໄປທາງໃດ ຈັກໄປຫຼິ້ນຢູ່ໃສເນາະ ຫຼືວ່າເຂົ້າດົງບໍ່ພີ່ນ້ອງເອີຍ ຫຼືວ່າແນວໃດ ເພິ່ນໄປຫຼິ້ນຢູ່ບໍ່ສົງການນຳໝູ່ນີ້ກໍບໍ່ຮູ້ຄືກັນເນາະ. ເອົ້າ ພີ່ນ້ອງເອີຍ ມາເບິ່ງອັບເດດໃຫ້ແມ່ໆ FC ເບິ່ງແລ້ວເນາະ ນ້ອງນຸ່ງເບິດສູ່ຄົນ ສະບາຍດີ ຢູ່ດີມີແຮງເບິດສູ່ຄົນ ພີ່ນ້ອງເອີຍເນາະ. ບໍ່ເປັນຫຍັງພີ່ນ້ອງເອີຍ ແຂງແຮງເບິດເນາະ ຄິດວ່າຖືກໂຈນໄລ່ຕີແລ້ວເນາະ ຖືວ່າລອດທຸກຄົນພີ່ນ້ອງເອີຍ. ເອົາ ຈັ່ງໃດກັນເນາະ ສະບາຍດີທາງນ້ອງດາວພີ່ນ້ອງເອີຍ. ໂດຍ ສະບາຍດີ ພີ່ນ້ອງເອີຍເນາະ. ເອົາ ໂອເຄ ສຳລັບພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ເນາະ ທາງນ້ອງຫຼ້າຊິຂໍໂຕໄດ້ພີ່ນ້ອງ ບາດນີ້ ດຽວຂໍໂຕໄປເຮັດວຽກເຮັດງານກ່ອນເນາະ. ພຸ້ນແຫຼະ ໄປຊ່ອຍບ່າວສົງພຸ້ນແຫຼະພີ່ນ້ອງເອີຍ. ກໍວ່າຊິກໍ່ ຄືນ້ອງຫຼ້າກໍ່ເຮືອນຕົວເອງກ່ອນພີ່ນ້ອງເອີຍ ກໍ່ອັນສ້ວມເນາະ ບ່ອນຕັ້ງສ້ວມ ແລ້ວກໍລໍມັນແຫ້ງໆ ແລ້ວກໍຊິເອົາດິນເຂົ້າພີ່ນ້ອງເອີຍ ດິນເຂົ້າແລ້ວຊິເທ. ພັກປີໃໝ່ກໍບໍ່ໄດ້ຢຸດບໍ່ໄດ້ຢ່ອນເລີຍເດ້ພີ່ນ້ອງເອີຍເນາະ ກັບມາສູ່ວຽກສູ່ງານເຮົາຄືເກົ່າເນາະ. ເອົາ ຈັ່ງໃດກໍແມ່ໆ FC ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍ ສະບາຍດີ.